ສະບາຍດີເນາະພີ່ນ້ອງເຮົາ ຢູ່ພາບເຈົ້າຊ່າງຊາຍເນາະ. ຄລິບນີ້ມາຊ່າງຊາຍມາຢູ່ແຄມຂອງເນາະ. ໂອ້ ມື້ນີ້ແດດຈ້າຂະໜາດມື້ນີ້. ດຽວເຮົາໄປເບິ່ງຕາເວັນນຳກັນ ແດດບັກແຮງໆໜຶ່ງ ແດດຈ້າແຮງຂະໜາດນະ ແດດນະ ແດດບັກແຮງ. ຊ່ວງນີ້ມັນກໍເປັນຊ່ວງຄ້າຍແລງປະມານ 5 ໂມງເຄິ່ງ 5 ໂມງເຄິ່ງຍັງແດດແຮງຢູ່ດຽວນີ້. ອັນນັ້ນເປັນໂຮງແຮມແລນມາກເດີພີ່ນ້ອງເດີ. ນີ້ເປັນແຄມຂອງ ຝັ່ງນັ້ນເປັນຝັ່ງໄທເນາະ ຝັ່ງໄທ ເປັນ ເຂົາຊິເອີ້ນຢູ່ຈັງຫວັດຫຍັງວະ ໜອງຄາຍບໍ? ຊ່າງຊາຍກໍບໍ່ຮູ້ເນາະວ່າຟາກນັ້ນເປັນຈັງຫວັດຫຍັງ ແຕ່ວ່າຟາກນີ້ນີ້ແມ່ນເປັນນະຄອນຫຼວງເນາະ ນະຄອນຫຼວງ ແລະ ຄັນເປັນເມືອງກໍແມ່ນເມືອງສີສັດຕະນາກເນາະ ເມືອງສີສັດຕະນາກ. ນີ້ກໍເປັນບ່ອນຄ້າຍທະຫານ ແລ້ວກໍເປັນໄຟແດງເນາະ ເສັ້ນທາງ. ຕອນນີ້ຄົນກຳລັງເລີກວຽກ ຊ່າງຊາຍກໍມາເລາະຫຼິ້ນເລາະເບິ່ງ ແລ້ວກໍມີພີ່ນ້ອງເຮົາມາ ຊາວປະມົງເນາະ ເພິ່ນມາຫາປາ. ນັ້ນກໍເປັນເຮືອທີ່ເພິ່ນຈຸດຫາປາ ເປັນເຮືອທີ່ວ່າເພິ່ນຈອດທ່າຫາປາ. ຫາປາຫຼາຍເຕີບຢູ່ ແລ້ວກໍມີຄົນມາແລ່ນ ມາແລ່ນອອກກຳລັງກາຍ. ດຽວເຮົາໄປເບິ່ງຈຸດອື່ນ. ຊ່າງຊາຍຊິພາຂີ່ລົດຈັກໄປເລື້ອຍໆ ເບິ່ງຈຸດອື່ນນຳ. ລົດຈັກຄູ່ໃຈເຮົາເນາະ. ກໍມີຄົນມາອອກກຳລັງກາຍ ມີຄົນມາຈູງໝາຍ່າງຫຼິ້ນ. ຊ່າງຊາຍກໍພາໝາຢູ່ເຮືອນ ແລ້ວມາຍ່າງຫຼິ້ນນຳ ແລ້ວກໍຖ່າຍຄລິບໃຫ້ພີ່ນ້ອງເບິ່ງ. ນີ້ເພິ່ນເຮັດກັນເຈື່ອນ ຫາກໍເຮັດ ກະຄັນຊິວ່າແລ້ວກໍຖືຍັງບໍ່ແລ້ວເທື່ອເນາະ ຫຼືວ່າເພິ່ນຊິເຮັດຊ່ຳນີ້ແຫຼະ ແລ້ວແລ້ວຫວາ ຊ່າງຊາຍກໍບໍ່ຮູ້ເນາະ. ຄິດວ່າເພິ່ນຕ້ອງປູຢາງອີກເນາະ ຄັນປູຢາງກໍສະແດງວ່າຍັງບໍ່ທັນແລ້ວເທື່ອ. ເປັນກັນເຈື່ອນເພິ່ນສ້າງມາໃໝ່ເນາະ. ໃນເມື່ອກ່ອນລະແມ່ນອັນຄີມຂອງລະແມ່ນບ່ອນຫັ້ນເນາະ ຄີມຂອງ ຄີມຂອງລະແມ່ນບ່ອນຫັ້ນ ບ່ອນຫັ້ນແມ່ນຄີມຂອງ. ອັນນີ້ແມ່ນເພິ່ນຖົມໃໝ່ ເພິ່ນຖົມມາໃໝ່ ຖົມມາໃໝ່ ຖົມເຮັດເປັນກັນເຈື່ອນ ເຮັດເປັນກັນນ້ຳລົ້ນຕະລິ່ງເນາະ ເພາະວ່າແຕ່ລະປີນ້ຳຂອງ ເວລານ້ຳຂອງຂຶ້ນແລ້ວ ນ້ຳຊິຖ້ວມເນາະ ນ້ຳຊິຂຶ້ນໄປຮອດພຸ້ນລະ ຮອດຫົນທາງພຸ້ນລະ ຄັນວ່ານ້ຳຂອງຂຶ້ນຫຼາຍ ແລ້ວເພິ່ນກໍເລີຍໄດ້ເຮັດກັນເຈື່ອນໃສ່. ດຽວເຮົາຂີ່ລົດເລາະໄປເບິ່ງນຳກັນວ່າ ກັນເຈື່ອນເຮົາສຸດບ່ອນໃດເນາະ. ສຳລັບເສັ້ນນີ້ຄືແມ່ນສຸດໃກ້ໆບໍ່ໄກເນາະ ຮອດທ່າເຮືອ. ຄົນກໍມາຍ່າງອອກກຳລັງກາຍເນາະ ຊ່ວງແລງ ປະມານ 5 ໂມງເຄິ່ງ 5 ໂມງເຄິ່ງ 6 ໂມງຍັງເນາະ 6 ໂມງຍັງ. ແດດແຮງຂະໜາດແດດ. ໃນເມື່ອກ່ອນ ບ່ອນນີ້ແຫຼະເປັນແຄມຂອງເນາະ. ໂຕນີ້ແມ່ນເພິ່ນຖົມສ້າງມາໃໝ່ເນາະ ນີ້ເພິ່ນຖົມສ້າງມາໃໝ່. ໂຕນີ້ແມ່ນແຄມຂອງເນາະ ຢູ່ຟາກນີ້ເປັນແຄມຂອງເລີຍ ແມ່ນຈຳເລີຍ. ແຕ່ນ້ຳຂອງອະ ມັນກະຊິບໍ່ຂຶ້ນເທົ່ານີ້ ມັນກະຊິຢູ່ລະດັບນັ້ນເນາະ ໃນຊ່ວງທີ່ນ້ຳບໍ່ຂຶ້ນຫັ້ນນະ. ຕອນນີ້ນ້ຳຍັງບໍ່ຂຶ້ນເທື່ອ. ສ່ວນຫຼາຍນ້ຳຂຶ້ນຊິເປັນຊ່ວງເດືອນ 8 ເນາະ ເດືອນ 8 ເດືອນ 9 ດືອນ 8 ເດືອນ 9 ໃນລະຫວ່າງນີ້ເນາະ ນ້ຳຂອງຊິຂຶ້ນແຮງຂຶ້ນຫຼາຍເລີຍແຫຼະ. ດຽວເຮົາຂີ່ໄປເລື້ອຍໆເນາະ ເບິ່ງຄລິບກັນໄປຕາມເລື້ອຍໆເນາະ. ແລ້ວກໍມີເຮືອ ເພິ່ນກໍລ່ອງຫາປາຢູ່ເນາະ ຫາປາຢູ່ຫັ້ນ. ຄົນກໍມາແລ່ນມາອອກກຳລັງກາຍຢູ່ນີ້. ຊິປະມານນີ້. ໃນເມື່ອກ່ອນເປັນແຄມຂອງເນາະ ປາກແຕ່ທີ່ວ່າມີກົກໄມ້ຂຶ້ນຫຼາຍໆນີ້ລະແມ່ນເປັນແຄມຂອງເລີຍລະ. ນີ້ກໍເປັນກັນເຈື່ອນທີ່ເພິ່ນສ້າງຂຶ້ນມາໃໝ່. ມີຄົນມາແລ່ນອອກກຳລັງກາຍເນາະ ຄົນອອກກຳລັງກາຍຫຼາຍ ແຕ່ມື້ນີ້ຍັງບໍ່ເຫັນເທື່ອ ເພາະວ່າເຂົາເລີກວຽກບໍ່ທັນອອກມາເທື່ອ ບໍ່ເຫັນຫຼາຍເທື່ອ ເຫັນໜ້ອຍດຽວເນາະມື້ນີ້. ໂອ້ ມີຄົນຂີ່ເຮືອຢູ່ບ່ອນນັ້ນ ມີຄົນຂີ່ເຮືອຢູ່ຫັ້ນເນາະ ເພິ່ນກຳລັງຢາມເບັດຕິບໍ ຢາມເບັດພຽກເນາະ. ນີ້ກໍເປັນທ່າເຮືອ ເຂົາເອີ້ນວ່າທ່າເຮືອ ທີ່ວ່າທ່າເຮືອຫຼັກ 4 ເຊິ່ງກັບບ້ານທ່າພະລານໄຊ ຂຶ້ນກັບເມືອງສີສັດຕະນາກເນາະ ເປັນທ່າເຮືອຫຼັກ 4. ນີ້ກໍເປັນແຄມຂອງໂຄງການເພິ່ນເນາະ ແຄມຂອງໂຄງການ ມີລົດດາມລົດນັ້ນຈອດເປັນເດີ່ນຢູ່. ນີ້ເປັນທ່າເຮືອ ຊິມີເຮືອຮ້ານອາຫານ ເຮືອທີ່ວ່າຂອງໂຄງການທີ່ເພິ່ນດູດຫີນດູດຊາຍຂຶ້ນມາເຮັດຫົນທາງ ເຮັດຫົນທາງນີ້ເນາະ. ນີ້ກໍຊິມາສຸດຢູ່ນີ້ເນາະ ສຸດຢູ່ບົນທາງຢູ່ນີ້. ນີ້ສຸດແລ້ວເນາະ ນີ້ສຸດລະ ສຸດຢູ່ຫັ້ນເນາະ ຕັ້ງສາຍຊູມໃຫ້ເບິ່ງເອົາ. ແດດແຮງຂະໜາດເນາະ ແດດແຮງອີ່ຫຼີ. ດຽວຄລິບໜ້າເຮົາຊິໄປບ່ອນໃດ ຖ່າຍທຳບ່ອນໃດອີກ ກະຝາກຕິດຕາມເນາະ ຝາກພີ່ນ້ອງເຮົາຕິດຕາມຊ່າງຊາຍໄວ້. ຊ່າງຊາຍກະຊິເຮັດຫຼາຍຄລິບແດ່ ເປັນຄລິບເຮັດລົດໄຖແດ່ ແລ້ວກະຄລິບໄປໃຊ້ຊີວິດປະຈຳວັນນີ້ແຫຼະເນາະ ໃຫ້ພີ່ນ້ອງເຮົາເບິ່ງ ເຮົາຕິດຕາມນຳກັນ. ຝາກພີ່ນ້ອງເຮົາກົດໄລ ກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.